ສະບາຍດີເດີທຸກຄົນ ສະບາຍດີ. ມື້ນີ້ຢູ່ບ້ານເຊັງໆເນາະ ບໍ່ມີຫຍັງເຮັດທຸກຄົນ ກໍຈະຊາເລັນຕົວເອງ ແລ້ວຈະຍ່າງໄປເອົາລົດຈັກທີ່ມາແຕ່ຫຼວງພະບາງທຸກຄົນ. ແຕ່ບ້ານກົບໄປກະໃຊ້ເວລາດົນຢູ່ເດ້ ໜ້າຈະ 20 ກິໂລ. ມາເບິ່ງເຮົາຈະໃຊ້ເວລາເທົ່າໃດເນາະທຸກຄົນ. ມື້ນີ້ພໍດີລອງເກີບໃໝ່ເນາະ ເຮົາຈະແລ່ນຈັອກກິ້ງໄປເນາະ ໄປຮອດວັດໄຕກໍປະມານ 3 ຊົ່ວໂມງ. ໂອ້ໂຫ ອັນນີ້ວະ ແຖວບ້ານກົບເນາະ. ອໍ ອັນນີ້ແມ່ນກົບກົດໄປເດີ່ນບິນເນາະ. 3 ຊົ່ວໂມງ ປຶບ ໄປຮອດເດີ່ນບິນ. ອັນນີ້ໄລ່ເດີ່ນບິນເນາະ 2 ຊົ່ວໂມງ 50 ໄປ ໄປເລີຍ. ຕອນນີ້ 5 ໂມງ 47 ໄປເລື້ອຍໆເຮົາ ຊິວໆເນາະ. ຄັນບໍ່ໃສ່ເສື້ອແຂນຍາວມານີ້ມັນຊິໜາວ ຕອນຂີ່ລົດຈັກກັບເນາະ. ໄປ ບໍ່ມີຫຍັງເຮັດເນາະ ຊາເລັນຕົວເອງເບິ່ງທຸກຄົນ. ປີນີ້ຊິແລ່ນ ຍ່າງຈົນມາຮອດປາກຫອມ ລືມກົດແລ່ນທຸກຄົນ. ເອົ້າ ກົດແລ່ນແລ້ວບັດນີ້ ໄປແລ້ວບັດນີ້ເຮົາ ຊິໃຊ້ເວລາເທົ່າໃດ ມາເບິ່ງກັນນະທຸກຄົນ. ເຊຍ 17 ກິໂລທຸກຄົນ 3 ຊົ່ວໂມງ 54 ກໍຈະໄປຮອດຫັ້ນ 9 ໂມງ 44. ໂອ້ໂຫ ໄປເຮົາ ຊິວໆເນາະ ໄປເລີ່ມຈັອກກິ້ງໄປເລີຍບັດນີ້. 9 ໂມງ 44 ຕອນນີ້ໄລ່ເປັນ 6 ໂມງທຸກຄົນ 5 ໂມງ 51 ເນາະ ໄລ່ເປັນ 6 ໂມງຖ້ວນ. ມາເບິ່ງເນາະ ກົບຈັບໂມງແຫຼະ ຈັບໂມງ ກຽມແລ່ນແຫຼະ ໄປ. ຍະ ທັງແລ່ນທັງຍ່າງເນາະທຸກຄົນ ສະຫຼັບກັນໄປ. ຕອນນີ້ 1.5 ກິໂລ ຮອດອັນບ້ານຈອມແຈ້ງ. ກົບຈະໄປທາງເສັ້ນແຄມຂອງເນາະ ເຂົາຈະແປງໃໝ່. ຄັນໄປເສັ້ນທາງໃຫຍ່ມັນລົດຫຼາຍໂພດເນາະ ກໍເລີຍມາພີ້. ໂອ້ໂຫ ນີ້ຄາເສື້ອ ຄາເສື້ອນີ້ນະ ຄັນບໍ່ເອົາໄປ ບັດຂີ່ລົດຈັກກັບມັນກໍຊິເຢັນ ກໍເລີຍຕ້ອງໄດ້ເອົາມາເນາະ ເປັນພາລະ. ເດ້ ອັນນີ້ຈະແມ່ນແຄມຂອງເນາະ ເຮົາຈະລຽບນີ້ໄປຮອດຫຼັກ 4 ຫຼັກ 4 ແລ້ວກໍໄປຈາກຫຼັກ 4 ໄປຮອດແຄມຂອງເຈົ້າອະນຸວົງເນາະ ຕະຫຼາດມືດ ຕະຫຼາດກາງຄືນ ແຄມຂອງ ແລ້ວກໍຍັງໄປເທິງພຸ້ນຕໍ່ເນາະ. ໄປ ມາເບິ່ງວ່າຊິເຮັດໄດ້ຫຼືບໍ່. ມັນບໍ່ແມ່ນແລ່ນນະ ມັນຍ່າງນະນີ້ 17 ກິໂລ. ໄປ ໂອ້ ວິວດີ. ຕອນນີ້ຮອດຫຼັກ 4 ລະ ອັນນີ້ກໍຈະສຸດລະ ແຄມຂອງ ຕ້ອງຍ່າງໄປທາງໃຫຍ່ແລ້ວຈຶ່ງລຽບຂອງໄປເນາະ. ໄປ ໂອ້ໂຫ 3 ກິໂລກວ່າ ຮອດຫຼັກ 4 ແລ້ວກໍຍ່າງໄປນັ້ນ ກໍໂຄ້ງຄືເກົ່າທຸກຄົນ ແຕ່ອັນນີ້ມັນມີລຽບຂອງເນາະ ມັນມີທາງໂຄ້ງນັ້ນຢູ່ຫັ້ນ ແຕ່ຈຳເປັນຈັ່ງຊີ້ ເຮົາໄປນີ້ເລີຍ ເຮົາກໍຈະລຽບຂອງໄປເລີຍເນາະ ຂຶ້ນໄປຮອດໂຮງແຮມແລນມາກ ໄປຮອດອັນດອນຈັນພາເລດ ກໍຂຶ້ນໄປ ໄປ ສວຍ ແລ່ນແດ່ຍ່າງແດ່ ມາໄດ້ 46 ນາທີທຸກຄົນ 5.3 ກິໂລ ຮອດແລນມາກແລ້ວ. ໂອ້ໂຫ ຊົ່ວໂມງໜຶ່ງຜ່ານໄປທຸກຄົນ 7 ກິໂລ. ໂອ້ ຖືວ່າພັດທະນາຂຶ້ນເດ້ ຕອນນັ້ນແລ່ນ 50 ກິໂລ ກະເກືອບຊົ່ວໂມງ ແລ້ວກະເລີ່ມຕ່ຳລົງ ຕ່ຳລົງ 7 ກິໂລຊົ່ວໂມງໜຶ່ງ. ກິນນ້ຳດື່ມກ່ອນ ບໍ່ໄຫວລະ ຊອກນ້ຳດື່ມກິນກ່ອນ. ຮອດນີ້ລະທຸກຄົນ ຮູບປັ້ນເຈົ້າອະນຸວົງຢູ່ທາງໜ້າເນາະ. ແຖວນີ້ກໍຈະມີຂາຍຜັກເນາະ ຜັກຂາຍຫຍັງ ໄມ້ຕ່າງໆ. ຮູບປັ້ນເຈົ້າອະນຸວົງຢູ່ທາງໜ້າທຸກຄົນ. ໝາກໄມ້ຜັກຕ່າງໆເຕັມເລີຍເນາະ. ຜູ້ໃດມາອອກກຳລັງກາຍກໍ ບັດຊິກັບບ້ານກໍແວະຊື້ເມືອເດ້. ເອີ ຮອດນີ້ລະ ອາມາຣີຢູ່ເທິງໄກໆ. ໄປ ຄ່ອຍໆໄປເຮົາ. ໂອ້ໂຫ ທຸກຄົນ ເປັນຄັ້ງແລກທີ່ກົບຍ່າງມາ ແລ່ນແນ່ເນາະ ແລ່ນແນ່ຍ່າງແນ່. ອັນນີ້ຈັກແມ່ນຫຍັງເນາະ ໜ້າຈະເປັນບູດອາຫານນີ້ຈັກຢ່າງແຫຼະ. ໂອ້ ມີເທດສະການທຸກຄົນ. ຕອນນີ້ແລ່ນມາໄດ້ 8 ກິໂລທຸກຄົນ. ໂອ້ ແຕ່ບ້ານກົບມາຮອດນີ້ເລີຍ 8 ກິໂລທຸກຄົນ. ນ້ຳສົ້ມກັນຊະ ບໍ່ໄຫວເວີຍ. ອັນນີ້ເທົ່າໃດ? 15,000. ເອົາໃຫ້ເຮົາອັນໜຶ່ງ 15. 15 ກໍຊື້ຍາກດອກ 10 ດອກມັນກໍແລ້ວ. 10. ແຊບ. ໂອ້ ມີເທດສະການເລີຍ ມີບູດອີກ. ໂອ້ ໄຄແນ່ທຸກຄົນ 8 ກິໂລ. ຫິວນ້ຳແຮງເນາະ. ໂອເຄ so good. ທີມສວນບັນດາເຜົ່າ. ນີ້ແມ່ນຫຍັງ? ເທດສະການອາຫານລາວປີ 2026 ທຸກຄົນ Lao Food Festival. ຂໍສຽງຕົບມືດັງໆຕ້ອນຮັບ. ແຕ່ວັນທີ 26 ຮອດ 30 ເນາະ. ໂອ້ ດຽວມື້ໜ້າຊິມາເນາະ ມາຊອກກິນຫຍັງທຸກຄົນ. ມີການໂຊອີ່ຫຍັງຢູ່ໃນເວທີ ກໍມີລົດເນາະ ມາຂາຍ. ໄປຕໍ່ເຮົາ. ໂອ້ ນີ້ 8 ກິໂລ. ໂອ້ ໃຊ້ເວລາໄປຊົ່ວໂມງກວ່າ. ເອີຍ ໄວຢູ່ໃດ໋ ໄວຢູ່ ໄວຢູ່. ໄປ ໂອ້ ມາຮອດຈຸດນີ້ນີ້ ຫິວເຂົ້າຕະຫຼອດທຸກຄົນ ເພາະວ່າຫອມເນາະ. ຈຸດນີ້ຕຳມົ້ວແຄມຂອງເນາະ ຫອມເລີຍ ອາຫານ ຫິວເຂົ້າເລີຍ. ຕໍ່ໃກ້ຊີວິດລະ ຜ່ານມາໄດ້ 10 ກິໂລທຸກຄົນ ໂຄດເມື່ອຍເລີຍຕອນນີ້. ໂອ້ໂຫ ຊິຮອດບໍ່ວະ ອີກ 7 ກິໂລ. ເຈັບນີ້ລະ ເປັນນ້ຳກິນນ້ຳໃສ່ ຈຸກເລີຍ. ໃຊ້ເວລາໄປຊົ່ວໂມງເຄິ່ງທຸກຄົນ ຊົ່ວໂມງ 32 ເນາະ 10 ກິໂລ. ໄປ ຊິວໆ. ຕອນນີ້ 7 ໂມງເກືອບເຄິ່ງທຸກຄົນ. ອອກມາແຕ່ 6 ໂມງເນາະ. ໄປ ອໍ ທຸກຄົນ ອັນນີ້ບ້ານຫຼັງບັກໃຫຍ່ໆນີ້ ພະລາຊະວັງແລ້ວນີ້ ບໍ່ແມ່ນເຮືອນແລ້ວເນາະ. ອັນນີ້ກົບກໍຍ່າງມາຮອດອັນວັດໄຕທຸກຄົນ ລ້ຽວຂວາໄປນີ້ກໍແມ່ນເດີ່ນບິນວັດໄຕເລີຍ. ແຕ່ຄັນຊິຍ່າງໄປອີກກະອີກຊົ່ວໂມງ 17 ອີກ 5.6 ກິໂລທຸກຄົນ. ຕອນນີ້ເຈັບຕີນແລ້ວເນາະ ເຈັບຕີນແຮງຕອນນີ້ ເຈັບພື້ນຕີນ. ໂອ້ ຍ່າງມາໄດ້ຈັກກິໂລລະ? 12 ກິໂລແລ້ວທຸກຄົນ. ໂອ້ ໄປ ຄັນບໍ່ໄຫວກໍບອກອ້າຍຮັກມາຮັບເນາະ. ເລີ່ມເຈັບພື້ນຕີນທຸກຄົນ ເຈັບສົ້ນຕີນເລີຍ ພື້ນຕີນທີ່ຍ່າງເລີຍເນາະ ເຈັບ. ຕອນນີ້ກາຍບ້ານສີໄຄມາແລ້ວທຸກຄົນ. ຕອນນີ້ຮອດບ້ານສີບຸນເຮືອງທົ່ງ ສີບຸນເຮືອງທົ່ງ ກາງບ້ານເລີຍນະ. ພໍດີ 2 ຊົ່ວໂມງທຸກຄົນ. ໂອ້ໂຫ I made it ເຮັດໄດ້ຢູ່ເນາະ. ແລ່ນບໍ່ໄຫວກໍຍ່າງເອົາ. ໄປ ໄປຕໍ່ ຫິວເຂົ້າຕອນນີ້. ແວະຊື້ສະຕິງ energy drink ກິນກໍດີຂຶ້ນແລ້ວ. ເຈັບຕີນກໍອົດເອົາເນາະ. ໄປ challenge ຕົວເອງ ໄປຕໍ່ອີກຊົ່ວໂມງໜຶ່ງທຸກຄົນ. ຕອນນີ້ໄດ້ 14 ກິໂລ. ໂອ້ໂຫ 14 ກິໂລ. ເຮົາກໍເກັ່ງເໝືອນກັນນະເນຍ. ຂໍ້ເສຍຂອງການແລ່ນຢູ່ລາວທຸກຄົນ ແລ່ນໄປໜ້ອຍດຽວໝາໄລ່ເນາະ. ນີ້ຍ່າງເອົາ ຍ່າງເອົາໝາກໍໄລ່ເມື່ອກີ້ນີ້. ບໍ່ກ້າແລ່ນເນາະບາດນີ້ ຢ້ານໝາຊຸບຂາ ງັບຂາແລ້ວເວນຕາຍ. ໄປ ເກືອບ 15 ກິໂລແລ້ວທຸກຄົນ 14.90. 15 ກິໂລ. ມາຮັບເປັນຫຍັງ? ຍ່າງ ຍ່າງ ຍ່າງຕໍ່ໄປ. ມາເອົາລົດຄັນນີ້ນະທຸກຄົນ. ປ່າ ແທັງກີ້ໃສ່ນ້ຳມັນຢູ່ຫວາ? ຍັງເລີຍ ຍັງບໍ່ໄດ້ກິນ. ແຫມ ມີຢູ່. ຂີ່ໄດ້ຢູ່ເນາະ. ແຫມ ໄປຈັ່ງໃດຮ້ອນນີ້ນະ. ປຽບໃຫຍ່ເນາະ ເຮົາບໍ່ຂີ່ຂຶ້ນລົດນະເຮົາ. ປຽບໃຫຍ່ ປຽບໃຫຍ່ ເຮົາຈະຈັອກກິ້ງໄປ. ມາໄລ່ ໄອ້ຊິໃສ່ນ້ຳມັນຕື່ມມາເດີ. ໂອເຄ ເຈົ້າໄດ້ມັນປິດ. ເມື່ອກີ້ນີ້ເກືອບເຈີໝາໄລ່ທຸກຄົນ. ມັນຢູ່ຝັ່ງພຸ້ນ ມັນເຫົ່າ ມັນເຫົ່າແບບໂຮງໆ ມັນຊິຂ້າມທາງມາ ແຕ່ມັນຢ້ານລົດຕຳມັນເນາະ. ມັນກໍແລ່ນຕາມໄປຝັ່ງ. ໂອ້ ຕາຍ ຕາຍ ຕາຍ. ເດ້ ເຮົາຊິຮອດຕະຫຼາດແລ້ວ. ມັນຈະມີຕະຫຼາດຢູ່ຊ້າຍມືທາງໜ້າ ແລ້ວກໍມີບິກຊີທຸກຄົນ. ດຽວໄປຊື້ເກືອແຮ່ກິນຢູ່ຫັ້ນເນາະ. ໃກ້ແລ້ວ almost almost ເຫຼືອ 2 ກິໂລທຸກຄົນ. ໄປ ຊິແລ່ນກໍແລ່ນບໍ່ໄດ້ເນາະ ຢ້ານໝາຮຸບຂາເດ້. ໃຫ້ຍ່າງໄປ. ຮອດວັດບ້ານເກົ້າລ້ຽວແລ້ວທຸກຄົນ. ອັນນີ້ວັດໂພນໄຊເນາະ. ອັນບ້ານນີ້ແມ່ນບ້ານເກົ້າລ້ຽວເດ້. ເຢ້ ຮອດແລ້ວ ຮອດແລ້ວ. ເດ້ ບ້ານເກົ້າລ້ຽວຮ່ອມ 13 ທຸກຄົນ. ນີ້ ບ້ານເກົ້າລ້ຽວຮ່ອມ 13. ຍ່າງມາຈາກບ້ານຈອມເພັດໃຕ້ ເມືອງສີສັດຕະນາກທຸກຄົນ ມາບ້ານເກົ້າລ້ຽວ ເມືອງອັນສີໂຄດເນາະທຸກຄົນ ສີໂຄດຕະບອງ. ຊິວໆເຮົາ ໝາໂຄດຫຼາຍເລີຍທຸກຄົນ. ຂີ່ແລ່ນໜ້ອຍດຽວ ໝາໄລ່ອີກແລ້ວ. ເປີດເພງບັກດັງໆນີ້ ບໍ່ໄດ້ຍິນ ເກືອບຮຸບຂາ. ພຸ້ນ ຝັ່ງນັ້ນ ຮອດຕະຫຼາດເກົ້າລ້ຽວແລ້ວທຸກຄົນ. ຍ່າງເອົາເນາະ ແລ່ນບໍ່ໄດ້. ແວະບິກຊີກ່ອນ ອີກ 1 ກິໂລ 13 ນາທີຮອດທຸກຄົນ. ໃກ້ລະ ໃກ້ລະ. ເຂົ້າໄປກິນເກືອແຮ່ກ່ອນນີ້. ອໍ ມີອັນທະນາຄານໄທເນາະຢູ່ນີ້. ໜ້າມືດ ໜ້າມືດ ກິນເກືອແຮ່ກ່ອນ. ພໍດີ 17 ກິໂລທຸກຄົນ. ຮອດແຍກນີ້ເນາະ ເກົ້າລ້ຽວນີ້. ອັນນີ້ຂົວຈະໄປທົ່ງປົ່ງນີ້. ໂອ້ໂຫ ເຊຍ ເຮັດໄດ້ຫວາ. ດີໃຈເດ້ນີ້ ເພາະວ່າຢາກເຮັດໄດ້ຕ່ຳກວ່າ 3 ຊົ່ວໂມງທຸກຄົນ. ເຮັດໄດ້ຢູ່ເນາະ ຕໍ່ໃຫ້ບໍ່ແມ່ນແລ່ນເບິດ ແຕ່ວ່າໄດ້ຍ່າງເອົາ ກະຖືວ່າເປັນຊາເລັນຕົວເອງທີ່ວ່າເຮັດໄດ້. ເຈັບຕີນກະຝືນມາຕໍ່ເນາະ. ໂອ້ໂຫ ໄປທາງໃດກະຮອດແລ້ວ ເຫຼືອ 600 ແມັດ. ໂອ້ໂຫ ຮອດແລ້ວທຸກຄົນ. 17.6 ກິໂລ 2 ຊົ່ວໂມງ 49 ຕ່ຳກວ່າ 3 ຊົ່ວໂມງ. ດີໃຈ ດີໃຈ ຮອດບ້ານໃຫ້ຮັກແລ້ວ. ໂອ້ ຂາຈັງເລີຍ. ມາເອົາລົດເນາະ ເພາະວ່າລົດກົບເອົາມາແຕ່ຫຼວງພະບາງເດ້ທຸກຄົນ ເອົາມາແຕ່ພຸ້ນ ພຸ້ນລະ ລາວແກ່ມາໃຫ້ເນາະ. ແລ້ວເຮົາຄັນຊິນັ່ງລົດຈັກມາ ມັນກະຈັ່ງໃດເນາະ ຊາເລັນຕົວເອງ ຍ່າງເອົາ ແລ່ນເອົາເນາະ. ໄປ ເຂົ້າໄປເອົາລົດກ່ອນ. ນີ້ລົດຄັນນີ້ນະທຸກຄົນ ມາແຕ່ຫຼວງພະບາງ. ຢຽດແຂ້ງຢຽດຂາກ່ອນ ຂາຈັງເບິດ. ວັນນັ້ນຍັງໄປຕໍ່ ລອຍໄປເລີຍ. ໂອ້ ເຊຍ ອໍ ຄົນ ກົບຮອດອັນບ້ານອ້າຍຮັກ ແລ້ວກະນັ່ງຊິວກັບລາວເນາະ. ໂອ້ໂຫ ຕອນນີ້ກະກຳລັງກັບບ້ານທຸກຄົນ ໂຄດເຢັນເລີຍ. ເອົາລົດຄັນນີ້ເນາະ ກັບ ຕອນກັບສະບາຍແດ່. ໄປເຈີກັນຢູ່ບ້ານທຸກຄົນ ຂັບໄປກ່ອນ ໜ້າຈະປະມານອັນ 20 ປາຍນາທີທຸກຄົນ 30 ນາທີພຸ້ນແຫຼະ. ໄປ let's go. ມາແວະກິນເຂົ້າທຸກຄົນ ຫິວເຂົ້າເນາະ ກິນຕິ່ມຊຳ ກິນຕິ່ມຊຳນີ້. ຕອນນີ້ 1 ໂມງເຄິ່ງ ໂອ້ໂຫ ຊິວໆເນາະ. ອັນນີ້ມັນເຂົ້າແລງກົບເລີຍ. ໂອ້ ເສຍເອເນີຈີໄປຫຼາຍທຸກຄົນ. ລິມຊຳ ແຊບຢູ່ ແຊບຢູ່. ໜາວ ໜາວແຮງເນາະ. ກິນແລ້ວກໍກັບໄປພັກຜ່ອນທຸກຄົນ. ອໍ ທຸກຄົນ ຕອນນີ້ຮອດບ້ານແລ້ວທຸກຄົນ. ເກືອບ 2 ໂມງເນາະ 1 ໂມງ 54 ໄລ່ໄປ 2 ໂມງ. ພາລະກິດແລ່ນໄປຈາກຈອມເພັດໃຕ້ ເມືອງສີສັດຕະນາກ ໄປບ້ານເກົ້າລ້ຽວ ເມືອງສີໂຄດທຸກຄົນ. ໂອ້ໂຫ 17 ກິໂລກວ່ານະທຸກຄົນ. ດຽວກົບຊິຂຶ້ນໃຫ້ເບິ່ງ 17 ກິໂລກວ່າ. ເຊຍ ເຮັດໄດ້ຫວາ. ເວລາກະຕອນແລກຄິດວ່າ 4 ຊົ່ວໂມງ ແຕ່ວ່າກົບໄປອີ່ຫຼີກະຕ່ຳກວ່າ 3 ຊົ່ວໂມງ ກະຖືວ່າ ໂອ້ ຊາເລັນຜ່ານ ຊາເລັນແຂ່ງກັບຕົວເອງເນາະທຸກຄົນ. ອັນນີ້ກະກັບມາຮອດເຮືອນແລ້ວ. ອັນນີ້ລົດຕັ້ງແຕ່ຢູ່ຫຼວງພະບາງປະມານ 3 ປີກ່ອນທຸກຄົນ 3-4 ປີກ່ອນ ເອົາມາ ອ້າຍຮັກຕ່າງມາໃຫ້. ເອົ້າ ຄລິບນີ້ບໍ່ມີຫຍັງຫຼາຍທຸກຄົນ ເຈີກັນຄລິບໜ້າ. ຜົມຫຍຸ້ງເບິດເນາະ ຂີ່ລົດມາໂຄດເຢັນເລີຍ. ເຮົາກະເຮັດໄດ້ ປີນີ້ ເຄນພີ ຈະເຮວຕີ້ເນາະທຸກຄົນ ຈະຮັກສາສຸຂະພາບ ແລ້ວກະຈະແລ່ນ. ເຈີກັນຄລິບໜ້າເນາະທຸກຄົນ. ອັນນີ້ກະເປັນໜຶ່ງມື້ທີ່ວ່າແລ່ນໄປເອົາລົດ ຈາກນີ້ແຫຼະ ຈາກບ້ານກົບໄປພຸ້ນ ໂຄດໄກເລີຍ. ຄັນຊິເຮັດອີກກະຄືຊິບໍ່ເນາະ ມື້ອື່ນຄືຊິປວດຂາເບິດທຸກຄົນ. ເຈີກັນຄລິບໜ້າທຸກຄົນ ບາຍບາຍ ບາຍບາຍ. ຮັກສາສຸຂະພາບແດ່ເນາະທຸກຄົນເນາະ ຄົນທີ່ເບິ່ງ ບາຍບາຍ.